ສະບາຍດີ ສະຫວັດດີ FC ເບິດທຸກຄົນເນາະ. ມື້ນີ້ກະເພິ່ນວ່າຜົວສາວແຕງ ອັນນີ້ຄືບ່າວແຕງເວີຍພີ່ນ້ອງ. ເພິ່ນມາ ເຫັນເພິ່ນມາກີ້ໜຶ່ງນີ້ເນາະ ກະລະເພິ່ນດັງຟືນດັງໄຟເດ້. ຈັກໜ້ອຍເຮົາໄປຖາມນຳກັນ ພໍ່ແມ່ພີ່ນ້ອງ. ໄປ ເພິ່ນດັງໄຟເຮັດຫຍັງອັນນີ້? ເພາະວ່າເພິ່ນອັນດັງໄຟແດ່ ແລ້ວກະຈັກເພິ່ນຕົ້ມໄປຫຍັງອັນນີ້ ເບິ່ງໆ ເນາະ. ແຕ່ວ່າຜູ້ເຈົ້າເພິ່ນຍັງໄປພຸ້ນເນາະ. ໂອ້ ເພິ່ນຕົ້ມມັນເນາະພີ່ນ້ອງ. ບໍ່ຮູ້ວ່າມັນອີ່ຫຍັງເດີໂຕນີ້ເດີ. ຈັກໜ້ອຍເພິ່ນມາເຮົາຈັ່ງສອບຖາມນຳກັນເນາະ. ນີ້ ເພິ່ນເຮັດກິນແບບວິຖີຊີວິດຊາວບ້ານເລີຍເດ້ພີ່ນ້ອງເນາະ. ກໍຈະຢູ່ແບບນີ້. ອັນນີ້ບໍ່ຮູ້ຈັກວ່າເປັນເຕົາຖ່ານຂອງເພິ່ນບໍ່ ຫຼືວ່າຈັ່ງໃດເດີໂຕນີ້. ເດ້ໆ ເພິ່ນມາແລ້ວເນາະ. ຈັກໜ້ອຍເຮົາຈັ່ງສອບຖາມນຳກັນ. ນີ້ ອັນນີ້ເຕົາຖ່ານຂອງເພິ່ນບໍ່ ຫຼືວ່າຂອງໃຜ? ໂຕນີ້ບ່າວບາງກໍຍັງບໍ່ຮູ້ຈັກເນາະ. ເພິ່ນຄ້າງໝໍ້ໄວ້ທຸກຄົນເນາະ ຄ້າງໝໍ້ມັນໄວ້. ໂອ້ ເພິ່ນບໍ່ໄດ້ຢູ່ເດ້ພໍ່ແມ່ພີ່ນ້ອງ. ເບິ່ງແດ່ ດຸແທ້. ມາແຕ່ເຮັດມັນ ແລ້ວກະມາແຕ່ຫາມັນ ແລ້ວກະຖົມອັນນີ້ອີກ FC ທຸກຄົນ. ດູຄວາມລະອຽດເນາະ. ສະບາຍດີ. ໂດຍ ອັນນີ້ຄືຊື່ແນວໃດກໍ ເຂົ້າມາທຳອິດ ບໍ່ຮູ້ຈັກຊື່ ບໍ່ຮູ້ຈັກອີ່ຫຍັງ. ໂອ້ ບ່າວແຕງເນາະ. ໂດຍ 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 ອັນນີ້ຄືເພິ່ນຫາກະມາແຕ່ຫາມັນ ພໍ່ແມ່ພີ່ນ້ອງ. ໂອ້ ເພິ່ນກະຄົນຂະຫຍັນເດ້ ພໍ່ແມ່ພີ່ນ້ອງ ເຫັນບໍ່? ໄປຫາຂຸດຢູ່ໃສມັນນະ? ນີ້ເດ້ ຕາມນີ້. ໂອ້ ຕາມໂຄກນີ້ບໍ່? ໂດຍ. ໂອ້ ກໍພໍໄດ້ກິນຢູ່ແມ່ນບໍ່? ໂດຍ ມັນຊິເບິດແລ້ວນະ. ໂອ້ ຊ່ວງໜ້າແລ້ງ ມັນກົ້ນມັນ. ຄືຍາມຝົນ. ໂອ້ ຄັນຍາມຝົນນີ້ຫຼາຍໂພດແມ່ນບໍ່? ໂດຍ ພໍໄດ້ກິນຫຼາຍຢູ່. ຍາມແລ້ງກໍໃຜກໍຫາຢູ່ຫາກິນເນາະ. ໂອ້ ມັນກໍເບິດ. ມັນກໍເບິດເດ້ເພິ່ນວ່າ. ອັນນີ້ຄືເພິ່ນຖົມໃຫ້ມັນພຽງເລີຍບໍ່ໂຕນີ້? ໂດຍ. ເຫັນບໍ່ ພໍ່ແມ່ພີ່ນ້ອງ? ໂອ້ ເພິ່ນກໍຂະຫຍັນເດ້ເນາະ ເຮັດເຮືອນເຮັດອັນນີ້ກໍສົມກັບທີ່ FC ຊ່ອຍເຫຼືອເພິ່ນ ພໍ່ແມ່ພີ່ນ້ອງ. ໂອ້ ໂຕເຕົາ ໂອ້ ອັນນີ້ເອົາເຂົ້າເຮືອນບໍ່? ໂອ້ ເພິ່ນກໍເຮັດຊ່ອຍສ້າງນຳເນາະ. ໂດຍ. ນີ້ ຊ່ອຍສ້າງນຳ ພໍ່ແມ່ພີ່ນ້ອງ. ໂຕເຕົາຖ່ານນີ້ເດ້ ຂອງເຈົ້າບໍ່ໂຕນີ້ກະ? ໂດຍ ໂດຍ. ໂອ້ ຂອງບ່າວເພິ່ນຄືກັນ. ໄມ້ກໍໄມ້ບໍ່ມີແລ້ວ. ໂອ້ ເອົາໄມ້ອີ່ຫຍັງເຮັດຊະ? ຄືວ່າຫາໄມ້ສອງສາມຕົ້ນນີ້. ໂອ້ ແຕ່ວ່າໃຊ້ຈັກຂອງຕົວເອງບໍ່? ໂດຍ. ໂອ້ ເອົາຈັກ ລົດໄຖບໍ່ມີ. ໂອ້ ບໍ່ມີແຕ່ລົດໄຖ. ມີແຕ່ແບກເອົາ. ໂອ້ ໂອ້ ເພິ່ນແບກເອົາເລີຍພີ່ນ້ອງ. ໄມ້ກໍຢູ່ໄກ. ໂອ້ ເພື່ອຊິອັນມາຮອດເນາະ. ເພື່ອຊິໄດ້ເຕົາໜຶ່ງກໍໃຊ້ເວລາ. ບັດເອົາອອກໄດ້ຊະ ໄດ້ຈັກອັນບັດນີ້ ໄດ້ຈັກສອບ? 10 ປາຍ. ໂອ້ ໄດ້ 10 ປາຍສອບ. ເຈັດແປດສອບ. ບ້ານເຮົານີ້ຂາຍນີ້ສອບເທົ່າໃດ? ເອົາເຂົາຂຶ້ນເອົານະ ສອບ 14 15. ໂອ້ 14 15 ພັນກີບ ກໍເປັນເງິນກໍປະມານຢູ່ 24 25 ບາດ ປະມານນີ້ທຸກຄົນ. ເປັນເງິນໄທກໍໄດ້ ບໍ່ໄດ້ຫຼາຍດອກ. ສະເພາະຈົບຄ່າກະສອບ. ຄ່າກະສອບ ຄ່ານ້ຳມັນເຫຼືອຢູ່ໜ້ອຍໜຶ່ງ. ພໍໄດ້ຊື້ໝາກເຜັດແປ້ງນົວເນາະ. ໂດຍ. ສວນ ຊື່ເພິ່ນຊື່ບ່າວແຕງບໍ່ພີ່ນ້ອງ. ໂອ້ ບ່າວບາງກໍຫາກໍເຄີຍຮູ້ຈັກເນາະ ຫາເຄີຍເຂົ້າມາປະມານນີ້. ເຂົ້າມາ. ແມ່ນ. ມາແທ້. ມານຳບ່າວໂໜງຄືກັນ ບ້ານບ່າວໂໜງຄືກັນ. ອັນນີ້ນະ. ກະລາງຄືກັນ. ໂດຍ. ກໍເລີຍເຮົາມາຫາບ່າວແຕງເພິ່ນພີ່ນ້ອງ ເພິ່ນວ່າຄົນຂະຫຍັນວ່າຊັ້ນເນາະ ຂະຫຍັນກໍຕ້ອງເຮົາມາເບິ່ງນຳກັນແຫຼະພໍ່ແມ່ພີ່ນ້ອງ. ບໍ່ຂະຫຍັນກໍບໍ່ໄດ້. ເພາະວ່າອັນ ເຮັດໄດ້ເດ້ ເພິ່ນເຮັດເພິ່ນຊ່ອຍເນາະ ແລ້ວກໍ ເຂົາຊ່ອຍນະດີເດ້. ບໍ່ໄດ້ ແຕ່ເກົ່ານີ້ ໂອ້ຍ ຊິມີເພິ່ນມາຊ່ອຍເນາະ. ໂດຍ. ບ້ານເຮົາມັນກະສູ່ຄົນສູ່ຫາສູ້ຊີວິດຄືກັນແມ່ນບໍ່? ໄດ້ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອ ເພິ່ນກໍດີໃຈນຳເພິ່ນ ພໍ່ແມ່ພີ່ນ້ອງ ເພິ່ນກໍເລີຍສູ້ທົນນີ້. ບ່າວແຕງເພິ່ນກໍສຸດຍອດຫຼາຍ ຄວາມດຸໝັ່ນເພິ່ນບໍ່ໄດ້ຢູ່ເດ້ ພໍ່ແມ່ພີ່ນ້ອງ ເພິ່ນກໍດ້ວຍຄວາມຢາກໄດ້ເນາະ. ໂດຍ. ອັນນີ້ດິນໂຕນີ້ຊື້ເອົາບໍ່? ບໍ່ແມ່ນເນາະ. ດິນ ໂອ້ ຂຸດມາແຕ່ຫ້ອງນ້ຳ. ໂດຍ. ໂອ້ ແລ້ວເພິ່ນກໍຕັກຂຶ້ນມາໃສ່ນີ້. ບັດນີ້ຊິເຂົ້າເຮືອນ. ໂອ້ ເພິ່ນເອົາເຂົ້າໄປພຸ້ນ ຊິໄປຖົມບ່ອນນາຍຊ່າງເພິ່ນເຮັດນັ້ນເດ້ ພໍ່ແມ່ພີ່ນ້ອງ. ໂອ້ ຕົວນີ້ຈະເປັນເຮືອນຄົວຂອງເພິ່ນຕົວນີ້. ເພິ່ນຊິເທພື້ນເລີຍນີ້ເນາະ. ໂອ້ ເທພື້ນແລ້ວເພິ່ນຊິກໍ່ຂຶ້ນມາລະດັບແມັດພຸ້ນລະທຸກຄົນ. ແລ້ວຫຼັງຈາກນັ້ນເພິ່ນກໍຊິເຮັດເອົາໄມ້ເອົາຫຍັງມາຂັ້ນໃສ່. ຕົ້ມຫ້ອງນ້ຳກ່ອນ. ເອົາດິນຕົ້ມຫ້ອງນ້ຳກ່ອນ. ໂອ້ ເອົາໃນນີ້ໂລດເນາະ. ໂອ້ ຊິເອົາເຂົ້າໄປໃນອີ່ບໍ່ນີ້ ຫຼືຖົມຢູ່ບ່ອນໃດ? ຮະ? ຊິເອົາເຂົ້າໄປໃນຫ້ອງນ້ຳພຸ້ນ? ແລ້ວແລ້ວ. ໂອ້ ແລ້ວແລ້ວເນາະ. ໂອ້ ມີແຕ່ຢູ່ນີ້ແຫຼະ. ໂອ້ ຖົມຕົວທໍ່ມານີ້ແມ່ນບໍ່? ໂອ້ ເພິ່ນຊິຖົມບ່ອນນີ້ອີກນີ້ ເພິ່ນວ່າ ຊິຖົມໃຫ້ມັນພຽງເລີຍເພິ່ນວ່າເນາະ. ໂອ້ ທໍ່ອີ່ຫຍັງເພິ່ນກໍຊື້ມາໝົດແຫຼະ ພໍ່ແມ່ພີ່ນ້ອງ ເພິ່ນເຮັດລະອຽດເລີຍເນາະ. ນີ້ເຫັນບໍ່? ນີ້ແຕ່ເພິ່ນຊິຕັກດິນມາຖົມຢູ່ນີ້. ໂອ້ ເອົາ ດຽວມາສອບຖາມນຳກັນອີກ. ອັນ ຈັກປີແລ້ວອາຍຸເຈົ້ານີ້? 25. 25 ປີ ພໍ່ແມ່ພີ່ນ້ອງເນາະ. ກໍຫຼຸດບ່າວບ້າງປີໜຶ່ງ ບ່າວບ້າງກໍ 25 ກັບ 26 ປີເຮົານີ້ແຫຼະທຸກຄົນ. ບ້ານເຮົາເນາະ ຈັກຊິໄປເຮັດອີ່ຫຍັງແມ່ນບໍ່? ບໍ່ມີ. ມີແຕ່ເຜົາຖ່ານ ຕັດຟືນເຜົາຖ່ານ ແລ້ວກໍຮັບຈ້າງທົ່ວໄປ ພໍ່ແມ່ພີ່ນ້ອງ. ບໍ່ມີງານເຮັດບ້ານ. ແມ່ນ ກໍນອກຈາກວ່າບໍ່ເຮັດງານຢູ່ບ້ານ ກໍລາຍວັນເນາະ. ໂດຍ. ວັນລະແສນກໍຖືວ່າສູງສຸດແລ້ວແມ່ນບໍ່? 70-80. 70-80 ສ່ຳນັ້ນແຫຼະ. ຄັນວັນລະແສນກໍມີແຕ່ເຂົ້າໄປໃນເມືອງພຸ້ນແຫຼະເນາະ. ໂດຍ. ບ່າວບ້າງກໍຫາກະເຂົ້າມາເດີ ພໍ່ແມ່ພີ່ນ້ອງເດີ ແລ້ວຈະມາຖ່າຍບັນຍາກາດໃຫ້ເບິ່ງເນາະ ໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ໂຕນີ້ເປັນດິນເຈົ້າເລີຍບໍ່ໂຕນີ້? ເອົາ ມັນເຂົ້າມານີ້. ໂອ້ ເຂົ້າມານີ້ ກົກຕົວນີ້. ຕົວນີ້ຕໍ່ກົກຕົວນີ້ ກົກຫຸ່ງນີ້. ໂອ້ ກົກຫຸ່ງ. ໄປຫາເຮືອນນັ້ນ. ໂດຍ. ໂອ້ ຕົວນີ້ຈະເປັນດິນເພິ່ນເລີຍ ພໍ່ແມ່ພີ່ນ້ອງເນາະ. ກະ FC ທ່ານໃດທີ່ຮັບຊົມເບິ່ງ ກະຂໍໂທດຂໍອະໄພຫຼາຍເນາະ ເພາະວ່າເຮົາຫາກະເຂົ້າມາແລ້ວບໍ່ຮູ້ຈັກກັນນະທຸກຄົນ ກະເລີຍຕ້ອງໄດ້ຖາມເພິ່ນເນາະ. ແມ່ນໆ. ໄດ້ຖາມເພິ່ນແລ້ວກະຮູ້ຈັກນຳກັນເນາະ ເພິ່ນກະ ຕອນນີ້ແມ່ນ ແມ່ນ ມາຫຼາຍເທື່ອກໍຮູ້ຈັກ ຄືວ່າແຫຼະ. ຕອນນີ້ເຮົາມາກະເທື່ອທຳອິດເນາະ. ເຂົ້າມາທຳອິດ. ທຳອິດວ່າ ເອົ້າ ເພິ່ນເລີຍເດ້ເປັນເຈົ້າຂອງເຮືອນນີ້ ໄປຖາມອ້າຍຜູ້ໜຶ່ງ ເພິ່ນວ່າບໍ່ແມ່ນໄດ໋ວ່າ ເພິ່ນວ່າບໍ່ແມ່ນເດີວ່າຊັ້ນ. ບ່າວນົງເພິ່ນເຮົາມາແຫຼະ ເພິ່ນຮູ້ຈັກ. ຕົ້ນບັກຫຸ່ງກໍຄືວ່າສູງອີ່ຫຼີເນາະ ປິວແວ່ງໆຢູ່ກະເທິງ ແຕ່ຍາມມັນຕັດກ່ອນ. ມີແຕ່ເຫຼືອແຕ່ຕົ້ນດຽວແຫຼະ. ໂອ້ ເຫຼືອແຕ່ຕົ້ນດຽວ. ຄັນຕົກມາຍາມແລ້ງ ໝາກຫຸ່ງກໍເລີ່ມອຶດນະເນາະ. ເດ້ ເພິ່ນມາຖົມນີ້ທຸກຄົນ. ຖ້າມັນບໍ່ພຽງນະ ເພິ່ນຢ້ານມັນຫຼຸບຫັ້ນນະເນາະ. ຢ້ານມັນຫຼຸບ ພັດແຮ່ງຊິເສຍໄປອີກເນາະ. ແຮ່ງເສຍທໍ່ອີກ. ໄດ້ຂຸດຕື່ມອີກ. ແມ່ນເດ້ ທໍ່ເກົ່ານະ. ອັນນີ້ຈັກທໍ່ຊະບ່າວ? ຫົກ. ຫົກທໍ່ ຂ້າງລະສາມແມ່ນບໍ່? ໂດຍ. ຂ້າງລະສາມທຸກຄົນ. ກໍບໍ່ໃຫຍ່ບໍ່ນ້ອຍ ພໍດີສວຍງາມທຸກຄົນ. ພໍດີສວຍງາມເລີຍເນາະ. ມື້ນີ້ກໍບໍ່ຮູ້ຈັກວ່າທາງບ່າວລາວເພິ່ນຊິອອກມາບໍ່ ຫຼືວ່າຊິໄດ້ພໍ້ເພິ່ນບໍ່ນະທຸກຄົນ. ລາວມາບໍ່ນີ້? ໄດ້ຍິນບ່າວນົງວ່າເພິ່ນຊິອອກມາຢູ່ວ່າຊັ້ນ. ແມ່ນ ອອກຢູ່. ແຕ່ວ່າໜ້າຈະສວຍພຸ້ນແຫຼະເນາະ ເພື່ອເພິ່ນມາຮອດ ໄລຍະທາງເພິ່ນກໍໄກເຕີບເດ້ພີ່ນ້ອງ. ກໍມີບ່ອນ ໂອ້ ຢູ່ຫຼາຍບ່ອນຢູ່ກໍ ໂອ້ ຢ້ານເພິ່ນອອກມາແລ້ວແວ່ຫຼາຍບ່ອນເນາະ. ໂດຍ. ແມ່ນລະ ມີຫຼາຍບ່ອນ. ບ່າວແຕງເພິ່ນຖົມດິນຊີ້ທຸກຄົນ. ຖົມທໍ່ເນາະ ປະມານນີ້ ແລ້ວກໍບ່ອນນີ້ ໝັ້ນ ເພິ່ນຕົ້ມໝັ້ນໄວ້ ໝັ້ນນະ ຊື່ໝັ້ນນະວ່າແນວເລີກໍ ໝັ້ນຫຍັງ ໝັ້ນຫຍັງກໍ ໝັ້ນອັນນັ້ນບໍ່? ຈັກໝັ້ນຫຍັງໂກນ ໝັ້ນແກ້ວ ໝັ້ນຫຶບບໍ່? ແມ່ນລະ. ໂອ້ ຕາມປ່າຕາມດົງພໍ່ແມ່ພີ່ນ້ອງ ກໍຍັງພໍໄດ້ຢູ່ໄດ້ກິນຢູ່ນະ. ນີ້ເດ້ ຫາກບໍ່ໄດ້ນີ້ມີ. ໂອ້ ຢູ່ຕາມນີ້ເລີຍເຄືອມັນເນາະ. ອັນນີ້ມັນໝົດແລ້ວ. ໂອ້ ແຕ່ເກົ່າພຸ້ນເນາະ. ວ່າຂຸດບ່ອນໃດລະມັນໝົດ. ເພາະວ່າອັນໂຮມັນ ສ່ວນຫຼາຍກໍໂຮມັນນັ້ນແຫຼະເນາະ ເປັນຕິ່ງເປັນງ່າອອກມາເນາະ ປີໜ້າປີໃນ ປີໜ້າພຸ້ນແຫຼະ. ຖ້າມັນໃຫຍ່ມັນແຕກອອກມາຈຶ່ງໄດ້ກິນອີກ ພີ່ນ້ອງ ປີລະເທື່ອວ່າຊັ້ນຊະ. ປີລະເທື່ອ. ເຈົ້າກໍຄົນບ້ານກະລາງນີ້ເລີຍບໍ່? ເຈົ້າກໍຄົນຢູ່ໃນບ້ານນີ້ເລີຍບໍ່? ໂດຍ. ໂອ້ ເພິ່ນຂົນກັບບ້ານເລີຍພໍ່ແມ່ພີ່ນ້ອງ ເມຍກໍຂົນຢູ່ໃນບ້ານນີ້ເລີຍ ເປັນອັນເອື້ອຍຂອງສາວລອຍເນາະ. ແມ່ນ. ເມຍເພິ່ນນະ ປະມານນີ້ເດີ FC ທຸກຄົນເນາະ. ເຫັນບໍ່ ເພິ່ນກະຖົມມັນນີ້ ເພິ່ນຊິຖົມໃຫ້ມັນພຽງເລີຍເດ້ ເພິ່ນວ່າເດີ. ເອົາດິນ ຄ່ອຍຕັກເອົາບ່ອນລະໜ້ອຍເນາະ. ໂດຍ. ເອົາບ່ອນຫັ້ນບ່ອນນີ້ມາໃສ່ນະທຸກຄົນ ເພາະວ່າແຖວທາງຂ້າງນີ້ເພິ່ນກະຢ້ານມັນຫຼຸບຫັ້ນແຫຼະ ຄັນຊິຕັກເອົາໝົດກະໄດ້. ເອົ້າ ວິດີໂອໜ້າຈຶ່ງພໍ້ກັນໃໝ່ເດີ ພໍ່ແມ່ພີ່ນ້ອງເດີ. ກະຂອບໃຈທາງບ່າວແຕງເດີ ທີ່ວ່າໃຫ້ການສຳພາດເນາະ ໃຫ້ບ່າວບາງໄດ້ຖາມ ພໍ່ແມ່ພີ່ນ້ອງ. ເອົາ ໃຫ້ເພິ່ນເຮັດວຽກກ່ອນ FC ທຸກຄົນ ຄລິບໜ້າຈຶ່ງມາພໍ້ກັນໃໝ່ເນາະ. ບ່າວບາງກໍດີໃຈທີ່ໄດ້ເຂົ້າມາເຫັນເພິ່ນ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຂະຫຍັນເດ້ ພໍ່ແມ່ພີ່ນ້ອງ ຂະຫຍັນດຸໝັ່ນນີ້ ເຫັນບໍ່? ເພິ່ນກໍທຳໜ້າດິນໃຫ້ມັນພຽງເນາະ. ເອົາ ບ່າວບາງຊິໄດ້ອຳລາພາຈາກແລ້ວ FC ທຸກຄົນເດີ. ວິດີໂອໜ້າພໍ້ກັນໃໝ່ ສະບາຍດີ.